ສະບາຍດີທ່ານຜູ້ຊົມ ແລະ ຜູ້ຟັງທຸກໆທ່ານ. ມື້ນີ້ເຮົາຈະມາເລົ່າບັ້ນຮົບປົດປ່ອຍຊຳເໜືອທີ່ເກີດຂຶ້ນໃນເດືອນມີນາ ຫາ ພຶດສະພາ ປີ 1953 ຈະເປັນແນວໃດນັ້ນ ເຮົາມາຕິດຕາມຮັບຊົມຮັບຟັງໄປພ້ອມກັນເລີຍ. ບັ້ນຮົບປົດປ່ອຍຊຳເໜືອ ປີ 1953 ມີຄວາມໝາຍສຳຄັນ ເປັນບາດລ້ຽວປະຫວັດສາດທີ່ມີກຳລັງສຳພັນສູ້ຮົບລາວ-ຫວຽດນາມ ໄດ້ນຳໃຊ້ຍຸດທະວິທີທາງການທະຫານຄົບຊຸດທີ່ບໍ່ເຄີຍມີມາກ່ອນ ເພື່ອສູ້ຮົບກັບສັດຕູທີ່ມີກຳລັງຫຼາຍກວ່າ, ມີອາວຸດທັນສະໄໝກວ່າ ຄືຈັກກະພັດຝຣັ່ງຜູ້ຮຸກຮານ. ຍ້ອນແຂວງຫົວພັນມີທີ່ຕັ້ງຍຸດທະສາດທີ່ສຳຄັນທາງດ້ານການທະຫານ, ມີຊາຍແດນຕິດກັບພາກເໜືອຂອງຫວຽດນາມ. ດັ່ງນັ້ນ, ສັດຕູຈຶ່ງຢາກໄດ້ແຂວງຫົວພັນເປັນຈຸດຍຸດທະສາດ ເພື່ອບຸກຕີພາກເໜືອຫວຽດນາມ. ພາຍຫຼັງປະລາໄຊຢູ່ຊາຍແດນພາກເໜືອຂອງຫວຽດນາມ, ພວກເຂົາຈຶ່ງຖອນກຳລັງຈາກພູດອຍມາຢູ່ທົ່ງພຽງ. ພວກເຂົາແບ່ງກຳລັງອອກເປັນສອງເຂດ, ໜຶ່ງ ເຂດດ້ານຫຼັງລຽບຕາມແມ່ນ້ຳຂອງ, ສອງ ເຂດດ້ານໜ້າແມ່ນແຂວງຫົວພັນ. ພວກເຂົາໄດ້ນຳໃຊ້ກຳລັງຢູ່ເຂດເມືອງຊຳເໜືອ ມີສາມກອງພັນນ້ອຍທະຫານຮາບ, ໜຶ່ງກອງຮ້ອຍທະຫານໂດດຈ້ອງ, ມີກຳລັງພົນທັງໝົດ 1,800 ຄົນ, ບັນຊາໂດຍນາຍພົນສາລາ, ຈັດວາງກຳລັງຢູ່ 11 ປ້ອມ, ສ້າງເປັນສະໜາມຈັງຖາແໜ້ນໜາໂດຍມີຂຸມປົກ, ຂຸມຂອງ, ຂຸມມໍລະກົດ, ສະໜາມກຳລັງໄຟ, ລະບົບກີດຂວາງ, ລະບົບບັນຊາຕິດຕໍ່ສື່ສານ, ມີພາຫະນະລຳລຽງຂົນສົ່ງ, ມີເດີ່ນບິນນາທອງ ແລະ ຈັດວາງກຳລັງຢູ່ເມືອງຊຽງຄໍ້, ສົບຮາວ, ສັນເຕີ ແລະ ເມືອງອື່ນໆ. ຢູ່ຊຽງຂວາງ, ພວກເຂົາຈັດວາງກຳລັງໄວ້ສອງກອງພັນນ້ອຍທະຫານຮາບຂອງຝຣັ່ງ ຢູ່ໜອງແຮດ, ບ້ານບານ. ຢູ່ຕົວເມືອງຊຽງຂວາງມີໜຶ່ງກອງພັນນ້ອຍທະຫານວັງປ້າວປະຈຳຢູ່. ພາຍຫຼັງສ້າງຕັ້ງທະຫານອິດສະຫຼະ ແລະ ແນວໂຮມແຫ່ງຊາດຂຶ້ນ, ເຮັດໃຫ້ກຳລັງຕໍ່ຕ້ານຂອງປະຊາຊົນລາວບັນດາເຜົ່າ ມີຄວາມເຕີບໃຫຍ່ຂະຫຍາຍຕົວຂຶ້ນ. ສູນກາງພັກໄດ້ໃຫ້ການຊີ້ນຳ ໂດຍຮ່ວມມືກັບລັດຖະບານຝ່າຍຫວຽດນາມ, ນຳໃຊ້ກຳລັງປະກອບອາວຸດໂຈມຕີຂະໜາດໃຫຍ່ປົດປ່ອຍຊຳເໜືອ. ຈຸດປະສົງກໍເພື່ອດັບສູນສັດຕູ, ປົດປ່ອຍດິນແດນສ່ວນໜຶ່ງຂອງພາກເໜືອ ເພື່ອເປີດກວ້າງຖານທີ່ໝັ້ນ. ດຶງເອົາສັດຕູຢູ່ພາກເໜືອຂອງລາວ ອອກຈາກພາກເໜືອຂອງຫວຽດນາມ, ທຳລາຍກົນອຸບາຍທີ່ເອົາຄົນລາວຂ້າຄົນລາວໃຫ້ປະລາໄຊລົງ. ທິດບຸກໂຈມຕີແບ່ງອອກເປັນສາມທິດ. ໜຶ່ງ, ທິດຈຸດໜັກແມ່ນບຸກໂຈມຕີປົດປ່ອຍເທດສະບານເມືອງຊຳເໜືອ. ກຳລັງຂອງລາວມີກອງຮ້ອຍລາຊະວົງ, ກອງຮ້ອຍຊຳເຕີ, ໜຶ່ງໝວດກອງຮ້ອຍຈຳປາສັກ, ກອງຮ້ອຍໄຊເສດຖາ, ກອງປັດໄຈ, ກອງຮ້ອຍບັນດາເມືອງຊຳເໜືອ, ສີ່ໝວດໂຄສະນາປະສົມກັບກອງຫຼອນທ້ອງຖິ່ນເມືອງຊຽງຄໍ້, ເມືອງຊອນ, ມີກຳລັງ 500 ຄົນ, ມີໜ້າທີ່ປິດລ້ອມດັບສູນສັດຕູຢູ່ຊຳເໜືອ ຕາມຮູບແບບບຸກຕີເຂົ້າທີ່ຕັ້ງຂອງສັດຕູພາບດຽວ. ກຳລັງຂອງຫວຽດນາມ ມີໜຶ່ງກອງພົນ, ມີສອງກອງພັນໃຫຍ່, ມີສີ່ກອງຮ້ອຍເອກະລາດ ຂຶ້ນກັບກອງ 80, ມີສີ່ໝວດໂຄສະນາປະກອບອາວຸດ, ມີສີ່ກອງຮ້ອຍປືນໃຫຍ່ເດກາ 75 ມມ, ມີສາມກອງຮ້ອຍປືນຄົກ 120 ມມ, ມີສອງກອງຮ້ອຍປ້ອງກັນອາກາດ 12.7 ມມ, ມີໜຶ່ງກອງພັນຊ່າງແສງ ແລະ ໜຶ່ງກອງຮ້ອຍສືບຂ່າວ. ມີໜ້າທີ່ບຸກຕີເຂົ້າຕົວເມືອງຊຳເໜືອ, ດັບສູນກຳລັງຂອງສັດຕູສາມກອງພັນ. ກຽມພ້ອມນຳຕີສັດຕູທີ່ປົບໜີ, ຈັດຕັ້ງກວາດລ້າງສັດຕູ ແລະ ປ້ອງກັນເທດສະບານເມືອງຊຳເໜືອໃຫ້ມີຄວາມສະຫງົບໂດຍພື້ນຖານ. ສອງ, ທິດບຸກຕີສຳຄັນແມ່ນທິດແຂວງຊຽງຂວາງ, ກຳລັງຂອງລາວມີສອງກອງຮ້ອຍ, ໜຶ່ງໝວດໂຄສະນາປະກອບອາວຸດ, ກອງຫຼອນເມືອງມອກ, ໜອງແຮດ, ເມືອງແປກ ແລະ ກອງຫຼອນບ້ານຖິ່ນເມືອງຄຳ. ກຳລັງຂອງຫວຽດນາມມີກອງພັນໃຫຍ່ 304, ສີ່ກອງຮ້ອຍເອກະລາດ, ໜຶ່ງໝວດໂຄສະນາປະກອບອາວຸດ, ມີໜ້າທີ່ເຄື່ອນກຳລັງໄປທາງເຫຼັກເຈັດ, ບ້ອງໃບຕີດັບສູນສັດຕູຢູ່ເມືອງໜອງແຮດ, ບ້ານບານເມືອງຄຳ, ສະກັດຕີສັດຕູທີ່ແຕກທັບລົງມາແຕ່ຊຳເໜືອຕາມທາງເຫຼັກຫົກ. ສາມ, ທິດບຸກຕີສົມທົບ ແມ່ນຕາມລ່ອງແມ່ນ້ຳອູ. ກຳລັງຂອງລາວມີໜຶ່ງກອງຮ້ອຍ, ຫ້າໝວດກຳລັງທ້ອງຖິ່ນ, ກຳລັງຫວຽດນາມມີກອງພັນໃຫຍ່ຂອງກອງພົນ 316, ໜຶ່ງກອງພັນຊ່າງແສງ, ສອງກອງພັນໂຄສະນາ, ມີໜ້າທີ່ດັບສູນສັດຕູຕາມລ້ອງແມ່ນ້ຳອູ, ເມືອງຂົວ, ເມືອງງ່ອຍ, ນ້ຳບາກ, ປາກແຊງ. ຜູ້ຈັດຕັ້ງບັນຊາຝ່າຍລາວມີ ທ່ານ ສຸພານຸວົງ ນາຍົກລັດຖະມົນຕີລາວຕໍ່ຕ້ານ ເປັນຫົວໜ້າ, ທ່ານ ໄກສອນ ພົມວິຫານ ລັດຖະມົນຕີກະຊວງປ້ອງກັນປະເທດ ເປັນຮອງ, ທ່ານ ໜູຮັກ ພູມສະຫວັນ, ທ່ານ ພູມີ ວົງວິຈິດ ແລະ ທ່ານ ສີສະຫວາດ ແກ້ວບຸນພັນ ເປັນຄະນະ. ຝ່າຍຫວຽດນາມມີ ທ່ານ ບອງ ຫງຽນຢາບ ຫົວໜ້າກອງບັນຊາການສູງສຸດ, ທ່ານ ຫງຽນ ຈີແທງ ຮັບຜິດຊອບການເມືອງ, ທ່ານ ຮວງ ບັນທ້າຍ ຮັບຜິດຊອບຫົວໜ້າເສນາທິການ, ທ່ານ ຫງຽນ ວັນນາມ ຮັບຜິດຊອບພະລາທິການ. ພວກເຮົາໄດ້ປັດເຄຍສັດຕູອອກຈາກວົງສູ້ຮົບ 2,800 ຄົນ, ໃນນັ້ນຂ້າຕາຍ 679 ຄົນ, ຈັບເປັນສະເລີຍເສິກ 1,121 ຄົນ, ຕີແຕກທະລາຍສາມກອງພັນທະຫານຮາບ ແລະ ໜຶ່ງກອງຮ້ອຍທະຫານລົດຈອງ, ໃນນັ້ນສາມາດປົດປ່ອຍຊຳເໜືອໄດ້ ແລະ ສ່ວນໜຶ່ງຂອງແຂວງຊຽງຂວາງ, ຫຼວງພະບາງ, ຜົ້ງສາລີ, ພ້ອມທັງປົດປ່ອຍເອົາປະຊາຊົນໄດ້ 30,000 ຄົນ. ບັ້ນຮົບປົດປ່ອຍຊຳເໜືອປີ 1953 ແມ່ນໄຊຊະນະອັນໃຫຍ່ຫຼວງ ຮ່ວມສຳພັນສູ້ຮົບລະຫວ່າງລາວ-ຫວຽດນາມ, ຕີເອົາຊະນະຈັກກະພັດຝຣັ່ງຜູ້ຮຸກຮານ, ເປັນບາດລ້ຽວປະຫວັດສາດໃນການນຳໃຊ້ຍຸດທະວິທີການທະຫານຢ່າງມີຫົວຄິດປະດິດສ້າງ, ແມ່ນຜົນສຳເລັດແຫ່ງຄວາມສາມັກຄີພິເສດລະຫວ່າງລາວ-ຫວຽດນາມ ພາຍໃຕ້ການນຳພາສະຫຼາດສ່ອງໃສ ແລະ ຄວາມເດັດດ່ຽວໜຽວແໜ້ນເດັດຂາດຂອງຜູ້ບັນຊາ, ຈຶ່ງເຮັດໃຫ້ພວກເຮົາໄດ້ຮັບໄຊຊະນະໃນບັ້ນຮົບດັ່ງກ່າວ. ທີ່ຜ່ານໄປນັ້ນກໍແມ່ນການສະຫຼຸບໂດຍຫຍໍ້ຂອງບັ້ນຮົບປົດປ່ອຍຊຳເໜືອ. ສຸດທ້າຍນີ້, ຢ່າລືມກົດໄລ, ກົດແຊ ແລະ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ພວກເຮົາເຮັດຄລິບຕໍ່ໆໄປ. ຂໍຂອບໃຈ.